ສະບາຍດີ ມາພໍ້ກັບບ່າວນ້ອຍສາວລຸ້ງ. ມື້ນີ້ສາວລຸ້ງຊິມາເຮັດອ່ອມເນື້ອງົວພີ່ນ້ອງ, ອ່ອມເນື້ອງົວ. ສາວລຸ້ງລ້າງແລ້ວກະຊອຍພີ່ນ້ອງ. ເຄື່ອງເຮົາກໍມີຫຍັງແດ່? ມີຫົວສີໄຄ, ຫອມແດງ ແລ້ວກະພິກແຫ້ງ. ສາວລຸ້ງຕຳເຄື່ອງພີ່ນ້ອງ. ຜັກເຮັດເອາະເຮົາມີຫຍັງແດ່? ມີບັກແຂ້ງພີ່ນ້ອງ, ບັກແຂ້ງ, ຜັກຕະມິນ, ນີ້ຜັກຕຳລຶງ ເກັບຢູ່ຂ້າງບ້ານເຈົ້າຂອງເອງພີ່ນ້ອງ. ຜັກຕຳລຶງ, ບັກເຂືອ, ເຂືອເປາະພີ່ນ້ອງ, ແລ້ວກະຕົ້ນຫອມ, ຕົ້ນຫອມ ແລ້ວໃບມະກູດ ຫຼືວ່າໃບຂີ້ຫູດພີ່ນ້ອງ. ຜັກຊີລາວພີ່ນ້ອງ, ຜັກຊີລາວບ້ານເຮົາ, ແລ້ວກະພິກສົດ ໃສ່ເປັນໜ່ວຍ, ຕຳແດ່ ໃສ່ເປັນໜ່ວຍແດ່ເນາະ. ເຄື່ອງປຸງສ່ວນປະສົມອັນອື່ນໄປເບິ່ງຕອນສາວລຸ້ງເຮັດເລີຍເນາະ, ໄປເບິ່ງກັນເລີຍ. ສາວລຸ້ງກະຄ້າງໝໍ້ພີ່ນ້ອງ, ຊິຕຽມເອົາເຄື່ອງລົງ. ເຄື່ອງທີ່ເຮົາຕຳນະພີ່ນ້ອງ. ເຄື່ອງທີ່ເຮົາຕຳ ມາຂົ້ວໃຫ້ມັນຫອມກ່ອນ, ດຽວຈັ່ງຊິເອົາຊີ້ນລົງພີ່ນ້ອງ. ຂົ້ວເລີ່ມຫອມແລ້ວ ເຮົາກໍຊິເອົາຊີ້ນງົວລົງ. ຊີ້ນງົວເລີ່ມສຸກ, ຂົ້ວມັນສຸກໆ ແລ້ວສາວລຸ້ງຊິປຸງແລ້ວພີ່ນ້ອງ. ໃສ່ນ້ຳປາແດກ, ນ້ຳປາແດກ ຫຼື ນ້ຳປາຮ້ານະພີ່ນ້ອງ. ຜົງຊູລົດພີ່ນ້ອງ, ຜົງຊູລົດ. ແລ້ວກໍຊິເຕີມເກືອໜ້ອຍໜຶ່ງ. ຕໍ່ໄປກໍຊິເປັນເຕີມນ້ຳພີ່ນ້ອງ, ເຕີມນ້ຳ. ເຕີມນ້ຳປາໄວ້ໃຫ້ມັນຟົດ. ລອງຊິໃສ່ບັກແຂ້ງກ່ອນ. ໃສ່ບັກແຂ້ງ ແລ້ວໃບຂີ້ຫູດ ຫຼືວ່າໃບມະກູດເນາະ. ຫອມໃບຂີ້ຫູດນະພີ່ນ້ອງ. ຊິເອົາບັກເຂືອລົງແລ້ວພີ່ນ້ອງ, ເອົາບັກເຂືອໃສ່. ຜັກຕົວໃດມັນ ເຂືອມັນແຂງ ມັນນານສຸກເນາະພີ່ນ້ອງ. ຢ່າງຜັກຊີ ຕົ້ນຫອມ ຜັກຕຳລຶງນີ້ມັນສຸກໄວ ໃສ່ທີຫຼັງ. ຫອມແລ້ວ ເລີ່ມຫອມແລ້ວພີ່ນ້ອງ ຫອມເຄື່ອງແກງທີ່ເຮົາຕຳໃສ່. ສະລຸງກໍບໍ່ໄດ້ເຮັດນ້ຳຫຼາຍນະພີ່ນ້ອງ ເຮັດນ້ຳເອາະເຈາະພໍດີເລີຍ ຈັ່ງເຂັ້ມຂຸ້ນນົວດີເນາະ. ຜັກຕຳລຶງພີ່ນ້ອງ ຜັກຕຳລຶງ. ຜັກຊີພີ່ນ້ອງ ໃສ່ລົງພ້ອມກັນເບິດເລີຍ ພິກສົດ ຜັກຊີ ຕຳລຶງ ຕົ້ນຫອມພີ່ນ້ອງ. ກິນຜັກເພື່ອສຸຂະພາບພີ່ນ້ອງ. ສະລຸງຊີມເບິ່ງລົດຊາດກ່ອນພີ່ນ້ອງ. ພໍດີແຊບພີ່ນ້ອງ ປຸງຜູ້ດຽວແຊບເລີຍພີ່ນ້ອງ. ມະເຂືອຄາວດຽວກໍສຸກພີ່ນ້ອງ ບໍ່ໄດ້ດົນ. ແຊບບໍ່ພີ່ນ້ອງ? ມາ ມາ ມາກິນນຳກັນເດີ ອ່ອມຊີ້ນງົວ ໃສ່ຜັກຊີລາວ ໃສ່ບັກເຂືອ ບັກແຂ້ງ ເຮັດແບບບ້ານໆເຮົານີ້ແຫຼະພີ່ນ້ອງ. ສະລຸງກໍວ່າຜັກຫຼາຍເດ້ພີ່ນ້ອງ ບັດຍຸບລົງໄປແລ້ວບໍ່ເຫັນຮອດຜັກ. ສຸກແລ້ວພີ່ນ້ອງ ສຸກແລ້ວ. ລົດຊາດກໍພໍດີ ແຊບເນາະພີ່ນ້ອງເນາະ. ຊີມອີກຮອບໜຶ່ງ. ປຸງເທື່ອດຽວກໍແຊບແລ້ວພີ່ນ້ອງ. ແລ້ວແລ້ວ ມາຖ່າຍໃກ້ໆໃຫ້ພີ່ໃຫ້ນ້ອງໄດ້ເບິ່ງນຳກັນວ່າ ອ່ອມເນື້ອສາວລຸງນີ້ເປັນຕາແຊບສ່ຳໃດເນາະ. ລົດຊາດສຸດຍອດພີ່ນ້ອງ ກິນກັບເຂົ້າໜຽວຮ້ອນໆເນາະ ອາຫານອີສານບ້ານເຮົາ ບໍ່ຫຍຸ້ງຍາກ ບໍ່ຫຼາຍຂັ້ນຕອນ ເຮັດກິນງ່າຍໆເນາະ. ສາວລຸງກະຂໍຂອບໃຈເບິດສູ່ຄູ່ສູ່ຄົນທີ່ເຂົ້າມາໃຫ້ກຳລັງໃຈບ່າວນ້ອຍສາວລຸງ ເອົາໄວ້ພໍ້ກັນຄລິບໜ້າ ບາຍບາຍ ຂອບໃຈ ຂອບຄຸນຄ່າ.